ະບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານໄທນອດ ຜູ້ດາແພງ ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນອາທິດ ພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງມິດເຊິໂບຣ. ພວກເຮົາຄະນະຈັດການຂ່າວນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ຂ່າວຈາກຫ້ອງການກ່ຽວກັບເລື່ອງເລືອກຕັ້ງ. ຂ່າວແຈ້ງວ່າໃນມື້ວານນີ້ ທາງເຈົ້າໜ້າທີ່ຫຼາຍຄົນທີ່ສະໝັກເຂົ້າຢູ່ຮັບ ສະໝັກເປັນເຈົ້າໜ້າທີ່ຕ່າງໆໃນເຂດຂອງບຣັດຟອດ ມີຈຳນວນ 75 ທ່ານ. ນັບວ່າເປັນຂ່າວໜຶ່ງທີ່ມີຫຼາຍຜູ້ຄົນທີ່ສົນອົກສົນໃຈກ່ຽວກັບເລື່ອງນີ້ອີກດ້ວຍ. ຂ່າວຈາກເຂດການສຶກສາຂອງບຣັດຟອດ. ຂ່າວແຈ້ງວ່າທາງເຈົ້າໜ້າທີ່ໃນເຂດການສຶກສາຂອງບຣັດຟອດນີ້ ໄດ້ມີການພິຈາລະນາ ແລະ ສຶກສາກ່ຽວກັບສັບປ່ຽນ ແລະ ກ່ຽວກັບຖະໜົນທີ່ໄປຮັບເອົານັກຮຽນ, ລົດເມໂຮງຮຽນໄປຮັບເອົາ ໄດ້ມີການປ່ຽນແປງ ເນື່ອງຈາກມີບັນຫາເລື່ອງກ່ຽວກັບເລື່ອງປະກັນໄພ. ນັບວ່າທາງພໍ່ແມ່ຄົງຈະເຂົ້າອົກເຂົ້າໃຈກ່ຽວກັບເລື່ອງນີ້ດີເປັນຢ່າງດີ. ຂ່າວຈາກເມືອງເມີຟີສໂບຣ. ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງເມືອງເມີຟີສໂບຣ ທັງໄດ້ມີການສຳພາດທ່ານ ຣິກ ພີຊ ຊຶ່ງມາສະໝັກເປັນທະນາຍຄວາມໃຫ້ສຳລັບເມືອງຂອງເມືອງເມີຟີສໂບຣ. ນັບວ່າເປັນຂ່າວດີອັນໜຶ່ງທີ່ທາງເຈົ້າໜ້າທີ່ຈະມີໜ້າໃໝ່ມາສຶກສາ ແລະ ກັບເມືອງນີ້ອີກດ້ວຍ. ກ່ຽວກັບເມືອງເມີຟີສໂບຣ, ຂ່າວແຈ້ງວ່າທາງເຈົ້າໜ້າທີ່ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງປະຫວັດສາດຂອງພີ່ນ້ອງປວງຊົນຊາວມາຈາກອາຟຣິກັນອາເມລິກັນ. ເພາະສະນັ້ນທາງສະຖານທີ່ນີ້ຢູ່ທາງໂຮງຮຽນ ບໍ່ແມ່ນ ໂຮງຮຽນສະໄໝເກົ່າ Bradley Academy ນັບແຕ່ວ່າມີຂໍ້ມູນ ແລະ ສິ່ງຕ່າງໆທີ່ມາໃຫ້ພວກເຮົາ ຖ້າຜູ້ໃດມີຄວາມສົນໃຈຢາກອ່ານກ່ຽວກັບເຂດນັ້ນອີກ. ທາງເຈົ້າໜ້າທີ່ບໍລິສັດໄຟຟ້າ ແລະ ໄດ້ມີການກະຕຽມ ແລະ ຕິດຕັ້ງໄຟຕ່າງໆ ຊຶ່ງຈະເປີດໃຫ້ສະຖານທີ່ທີ່ຮ້ານຄ້າໃຫຍ່ອັນໜຶ່ງ ບັກກີ ນັບວ່າເປັນຂ່າວອັນໜຶ່ງທີ່ທາງເຈົ້າໜ້າທີ່ກຳລັງຕິດຕາມ ແລະ ດັດແປງໃຫ້ຖືກຕ້ອງຕາມຄວາມຮຽກຮ້ອງຕ້ອງການ. ຂ່າວຈາກມະຫາວິທະຍາໄລ MTSU. ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງມະຫາວິທະຍາໄລ MTSU ໄດ້ມີການສຶກສາ ແລະ ພິຈາລະນາກ່ຽວກັບລາຄາຂອງເຮືອນ ທີ່ສັງເກດເຫັນວ່າຍັງມີລາຄາຂຶ້ນສູງຢູ່. ທາງເຈົ້າໜ້າທີ່ກຳລັງຈະໄດ້ເອົາເລື່ອງນີ້ມາ ກ່ຽວກັບເລື່ອງນີ້ມາເລົ່າອີກສູ່ຟັງ ຖ້າຫາກມີການປ່ຽນແປງແນວໃດອີກຢ່າງໜຶ່ງ. ໂຮງຮຽນປະຖົມຂອງເມືອງເມີຟີສໂບຣ. ຂ່າວແຈ້ງວ່າທາງໂຮງຮຽນປະຖົມເມີຟີສໂບຣ ຈະມີການສຶກສາກ່ຽວກັບນັກຮຽນທີ່ຮຽນຢູ່ຫ້ອງ ປ.6 ນະ ຈະມີການແກ້ໄຂແນວໃດບາງສິ່ງບາງຢ່າງ. ທາງເຈົ້າໜ້າທີ່ອາດຈະໄດ້ມີການສຶກສາ ຫຼັງຈາກທີ່ຕິດຕໍ່ມາແລ້ວ ກໍຈະມາໂອກາດນີ້ແຈ້ງໃຫ້ພວກພໍ່ແມ່ຊາບນຳອີກໃນຂັ້ນຕໍ່ໄປ. ຂ່າວຈາກເທນເນຊີ ແນສວິລ. ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງພະແນກຫົວໜ້າສານ ໂດຍສະເພາະໄດ້ສັ່ງໃຫ້ພວກທີແດັກ ຫຼືວ່າເຈົ້າໜ້າທີ່ຖະໜົນຫົນທາງ ຢຸດກ່ຽວກັບເລື່ອງບ່ອນຖິ້ມຂີ້ເຫຍື້ອນີ້ ສຶກສາກັນ. ທາງເຈົ້າໜ້າທີ່ອາດຈະມີໂອກາດທີ່ສຶກສາກັນອີກໃນຂັ້ນຕໍ່ໄປ. ຂ່າວຈາກ ກ່ຽວກັບເລື່ອງການແປງ ແລະ ອະທິບາຍຖານະ ສຳລັບພວກທີ່ຜູ້ປຸກບຸນນັ້ນ. ຂ່າວຈາກສະໂຕນຣິເວີ. ທາງສະໂຕນຣິເວີນັບວ່າເປັນບ່ອນໜຶ່ງທີ່ວ່າໃຫ້ພວກ ຊາວໜຸ່ມທີ່ຮຽນວິຊາທະຫານນັ້ນເຂົ້າໄປສຶກສາ ແລະ ເພື່ອກະຕຽມໃສ່ໃນອະນາຄົດ, ນັບວ່າເປັນຂ່າວດີ ແລະ ຮູ້ສຶກວ່າພີ່ນ້ອງຂອງພວກເຮົາ ລູກຫຼານໜຸ່ມນ້ອຍມີຄວາມຕັ້ງອົກຕັ້ງໃຈ ແລະ ໄດ້ໄປເຂົ້າ ຮູ້ສຶກວ່າມີຄວາມດີອົກດີໃຈເປັນຢ່າງດີ. ການຂີ່ລົດຖີບ, ຂີ່ລົດຖີບໃນເວລາຄ່ຳ ຮູ້ສຶກວ່າທຸກຄົນກໍມີຄວາມສົນອົກສົນໃຈ ຢາກໃຫ້ມີການໃຊ້ສີເວລານຸ່ງເຄື່ອງໃຫ້ຖືກສະທ້ອນກັບແສງໄຟ ແລະ ຜູ້ຂັບໃຫ້ຈະເຫັນຜູ້ທີ່ຂີ່ລົດຖີບຢູ່ນັ້ນ, ນັບວ່າເປັນຂ່າວດີທີ່ພວກເຮົາຄວນສຶກສາ ແລະ ພິຈາລະນາອີກ. ກ່ຽວກັບເລື່ອງເອກະສານທີ່ຕິດຕົວ, ພວກເຮົາເຄີຍໄດ້ຂໍຮ້ອງ ແລະ ອະທິບາຍໃຫ້ຫຼາຍຄົນເຂົ້າອົກເຂົ້າໃຈ ຫຼືວ່າເພິ່ນເອີ້ນວ່າ ID ແລະ ຂໍໃຫ້ທຸກຄົນນັ້ນພະຍາຍາມຖືອາໄສຖົງ ຫຼືວ່າຖືໃບໜັງສືຜ່ານແດນບໍ ແລະ ອື່ນໆ ແລະ ຂໍໃຫ້ໃສ່ຕິດຕົວໄປຕະຫຼອດ. ຈົບຂ່າວພາກພາສາລາວ ພວກເຮົາກໍຈະນຳສະເໜີທ່ານອີກໃນໂອກາດຕໍ່ໄປຕາມເວລາ ແລະ ສະຖານີແຫ່ງນີ້ ແລະ ຂໍໃຫ້ທ່ານຈົ່ງມີຄວາມສຸກ ແລະ ໂຊກດີຕະຫຼອດໄປ. ຂອບໃຈ, ລາກ່ອນ.